ສະບາຍດີເນາະ, ມື້ນີ້ມາພົບກັບເຈນນີ້ເນາະ, ຖືວ່າເປັນຄລິບທຳອິດທີ່ວ່າເຈນນີ້ຈະມາແຕ່ງໜ້າໃຫ້ກັບທຸກຄົນໄດ້ເບິ່ງນຳກັນເນາະ, ເພາະວ່າມື້ນີ້ນີ້ເຈນນີ້ຈະມາແຕ່ງໜ້າໃນລຸກໃສໆ ຟຸ້ງຟິ້ງ ຟຸ້ງຟິ້ງແບບນີ້ ພ້ອມແບບວ່າບອກຄອນເຊັບໃຫ້ກັບທຸກຄົນທີ່ວ່າຕ້ອງການໄປງານບຸນ ແຕ່ວ່າບໍ່ຮູ້ວ່າຈະແຕ່ງໜ້າໃສໆແບບໃດ. ມື້ນີ້ເຈນນີ້ຈະມາແຕ່ງໃຫ້ເບິ່ງເລີຍວ່າມັນອອກມາແລ້ວຈະງາມ ຈະເດັ່ນ ຈະຟຸ້ງຟິ້ງສ່ຳໃດເນາະ, ເຮົາໄປຕາມຮັບຊົມກັນເລີຍ. ສຳລັບທຳອິດເລີຍເນາະ ເຈນນີ້ຈະແຕ່ງໜ້າດ້ວຍໂຕນີ້ເລີຍ ເປັນເບສເນາະ ຂອງມິເລ່ນັ້ນເອງ, ເຊິ່ງວ່າໂຕນີ້ຈະກັນແດດ ແລະກະຖືວ່າເປັນຮອງພື້ນໄດ້ພ້ອມເລີຍ. ດຽວເຈນນີ້ຈະມາລົງໃຫ້ເບິ່ງກ່ອນທຳອິດ. ສຳລັບຕໍ່ໄປເນາະ ເຈນນີ້ເລືອກໃຊ້ໂຕນີ້ເລີຍ, ໂຕນີ້ຈະເປັນຄອນຊີລເລີຂອງນີ້ເລີຍ ຈີນາແກຣມນັ້ນເອງເນາະ, ເຊິ່ງວ່າໂຕນີ້ຈະຊ່ວຍປົກປິດລິ້ວລອຍຂອງເຮົາ ຫຼືວ່າໃຜທີ່ວ່າເປັນຮອຍຕ່າງໆເນາະ ສາມາດເອົາໄປໃຊ້ໄດ້ເລີຍ. ໂຕນີ້ຈະເປັນເບີ 01 ເນາະ. ສຳລັບຕໍ່ໄປຈະເປັນການລົງແປ້ງໄປທາງໜ້າເລີຍເນາະ, ເຈນນີ້ເລືອກແປ້ງໂຕນີ້ເລີຍເນາະ ດີເຊນັ້ນເອງ. ເຊິ່ງວ່າແປ້ງໂຕນີ້ເນາະ ຈະມີຢູ່ສາມເບີ, ເບີ 1 ຈະເປັນເບີທີ່ວ່າຂາວສຸດ ແລະ ເບີທີ 2 ຈະເປັນເບີທີ່ດຣອບລົງມາ, ເບີ 3 ຈະເປັນຄົນທີ່ວ່າຜິວຄ້ຳແດ່ເນາະ, ແຕ່ວ່າຖ້າທາໂຕນີ້ໄປແລ້ວຜິວເຮົາຈະລຽບນຽນ ແລ້ວກະຮູ້ສຶກວ່າມັນຈະໃຫ້ໜ້າເຮົາກະຊັບຂຶ້ນ ແລ້ວກະປົກປິດລິ້ວລອຍໄດ້ດີເນາະ. ສຳລັບເຈນນີ້ ເຈນນີ້ຈະໃຊ້ເບີນີ້ເລີຍ ເປັນເບີທີ 1. ເຈົ້າເນາະ ສຳລັບຕໍ່ໄປເລີຍ ເຈນນີ້ນີ້ເລີຍ ມາເລືອກເປັນອາຍແຊໂດໃສ່ຕາເຮົາເນາະ, ເຊິ່ງວ່າຕອນນີ້ກໍຈະມີຢູ່ສີ່ສີເນາະ, ແຕ່ວ່າເຈນນີ້ຈະເລືອກສີທີ່ແບບວ່າເໝາະກັບເຈນນີ້ ເພາະວ່າເຮົາຈະໄປງານບຸນ ແລ້ວກໍຈະແຕ່ງແບບສະໄຕແບບລຸກໃສໆເນາະ, ເປັນໂຕນີ້ເລີຍ. ໂຕນີ້ຈະເປັນເບີ 01 ເດີ, ດຽວເຈນນີ້ຈະມາທົດລອງທາໃສ່ຕາໃຫ້ເບິ່ງເລີຍ. ກ່ອນອື່ນທີ່ວ່າເຈນນີ້ຈະລົງສີເປັນສີອ່ອນໆເນາະ, ເຈນນີ້ຈະເລືອກໃຊ້ໂຕສີຂາວນີ້ກ່ອນເລີຍ ເພື່ອວ່າໃຫ້ຕາເຮົານັ້ນແບບກົມກືນກ່ອນເນາະ, ແລ້ວກໍຈະມາໃຊ້ເປັນສີອ່ອນໆແບບນີ້ ທາໄປກ່ອນເລີຍ. ເນາະ ສະນັ້ນແລ້ວເຈນນີ້ບໍ່ຂະໜັດໃຊ້ແປ້ງເນາະ, ຕອນນີ້ເຈນນີ້ຈະໃຊ້ມືເລີຍ ເພື່ອວ່າໃຫ້ມັນລະອຽດກວ່າເກົ່າ. ຈະເປັນສີນີ້ທີ່ວ່າເຈນນີ້ໃຊ້ຕອນນີ້ເນາະ, ສີບົວເລີຍ. ສາວສົດໃສຈະໃຊ້ໂຕນີ້. ຕອນນີ້ກໍຈະເປັນແບບວ່າສີມັນຈະອ່ອນໆແດ່ເນາະ, ແຕ່ວ່າເຈນນີ້ຈະມາເພີ່ມສີສັນ ກໍຈະເປັນໂຕສີນີ້ເລີຍ, ເປັນໂຕສີສົ້ມອອກໜ້ອຍໜຶ່ງເນາະ. ໂຕນີ້ມັນຈະອອກແບບວ່າຫວານໆແດ່ ແລ້ວກໍຈະແບບວ່າໃຫ້ຕາເຮົາແບບກົມກືນເຂົ້າກວ່າເກົ່າ, ຈະແມ່ນສີສົ້ມນີ້. ສຳລັບຕໍ່ໄປເນາະ ຈະເປັນການແຕ້ມຕາເລີຍ, ກໍມາກ່ອນໝູ່ໂຕນີ້ເນາະ. ຖ້າແບບວ່າຕາເຮົາບໍ່ຄົມບໍ່ງາມແບບນີ້ເນາະ ຕ້ອງໃຊ້ໂຕນີ້ເລີຍທຸກຄົນ. ໂຕນີ້ຈະເປັນຂອງ Baby Bright ເນາະ ສະລິມລາຍນັ້ນເອງ, ເຊິ່ງວ່າສາມາດແຕ້ມໄດ້ທັງຕານ້ອຍຕາໃຫຍ່, ບໍ່ວ່າຈະເປັນສາວລຸກຫວານເຊັກຊີອີ່ຫຍັງ ສາມາດແຕ້ມໂຕນີ້ໄດ້ເລີຍເດີ. ແຕ່ວ່າຕອນນີ້ເນາະ ເຈນນີ້ຈະມາແຕ້ມເປັນຂອບນ້ອຍໆ ເພື່ອແບບວ່າບໍ່ໃຫ້ມັນແບບເວີຫຼາຍເນາະ, ເຮົາຈະແຕ້ມແບບລຸກໃສໆເດ້. ສຳລັບມື້ນີ້ ດຽວເຈນນີ້ຈະມາທົດລອງໃຫ້ເບິ່ງເລີຍ. ເມື່ອກີ້ນີ້ເນາະ ເຈນນີ້ກໍແຕ້ມເປັນອາຍລາຍເນີໄປແລ້ວ, ສິ່ງທີ່ຂາດບໍ່ໄດ້ເລີຍຄືໂຕນີ້ເນາະ, ໂຕນີ້ເລີຍຈະເປັນມາຄາຣາຂອງ Maybelline ນັ້ນເອງເນາະ. ເຊິ່ງວ່າສຳລັບຄົນທີ່ວ່ານີ້ເລີຍ ຂົນຕາສັ້ນບໍ່ ຫຼືວ່າຢາກໃຫ້ເພີ່ມຄວາມຍາວໃຫ້ມັນແບບງາມຂຶ້ນເນາະ, ຕ້ອງແມ່ນໃຊ້ໂຕນີ້ເລີຍເດີ. ດຽວເຈນນີ້ຈະມາທົດລອງໃຫ້ເບິ່ງ. ທຳມະດາປົກກະຕິສຳລັບສາວໆຄົນໃດທີ່ວ່າຂົນຕາຍາວຢູ່ແລ້ວເນາະ, ເປັນທີ່ແນ່ນອນເລີຍວ່າຕ້ອງປັດໃຫ້ມັນເພີ່ມຂຶ້ນ ເພື່ອໃຫ້ມັນແບບຍາວ ແລ້ວກະງໍຂຶ້ນຫຼາຍກວ່າເກົ່າ. ເຮົາຈະປັດຂຶ້ນແບບນີ້ເນາະທຸກຄົນ, ຄືແບບວ່າຖ້າເຮົາປັດຂຶ້ນແບບນີ້ ມັນຈະໃຫ້ຂົນຕາເຮົາຍາວເພີ່ມຂຶ້ນ. ແລະ ສຳລັບຄົນທີ່ວ່າເຈນນີ້ບອກໄປຫັ້ນແຫຼະວ່າ ໃຜທີ່ວ່າຂົນຕາຍາວຢູ່ແລ້ວ ກໍຕ້ອງຈຳເປັນປັດເນາະ ເພື່ອໃຫ້ມັນງອນຂຶ້ນ. ນີ້ເລີຍເນາະ ໂຕ ນີ້ຈະເປັນສໍຂຽນຄິ້ວນັ້ນເອງເນາະ, ເຊິ່ງວ່າໂຕນີ້ນີ້ຈະໃຊ້ເປັນສີນ້ຳຕານຂອງ Etude House ນີ້ ສີນີ້ເນາະ. ເຮົາຈະຕ້ອງແບບວ່າເລືອກໂຕທີ່ວ່າເຂົ້າກັນກັບສີຜົມຂອງເຮົາເນາະ. ຖ້າຜົມເຮົາເປັນສີດຳ ເຮົາຕ້ອງໃຊ້ສີດຳ, ແຕ່ຖ້າຜົມເຮົາເປັນສີນ້ຳຕານ ຫຼືວ່າສີອື່ນໆ ເຮົາກໍຈະໃຊ້ໂຕນີ້ເນາະ. ແຕ່ວ່າໂຕນີ້ຈະເປັນສີທີ່ວ່າບໍ່ເຂັ້ມ ສາມາດແບບວ່າໃຊ້ໄດ້ເລີຍ, ຜົມດຳກໍສາມາດໃຊ້ໄດ້ເນາະ. ດຽວເຈນນີ້ຈະມາທົດລອງເລີຍເດີ້. ສຳລັບເຈນນີ້ເນາະ ເປັນຄົນທີ່ວ່າມີຄິ້ວຢູ່ແລ້ວ ຄິ້ວໜາຢູ່ແລ້ວ, ເຮົາຈະຕ້ອງແບບວ່າ ນີ້ເລີຍ ປັດບາງໆເນາະທຸກຄົນເນາະ, ເພື່ອແບບວ່າບໍ່ໃຫ້ຄິ້ວເຮົານັ້ນແບບມັນໜາເກີນໄປ. ມັນຈະເປັນແບບວ່າສະໄຕທີ່ແບບເປັນລຸກໃສໆ ຄືເຈນນີ້ຈະແຕ່ງໃຫ້ກັນກັບທຸກຄົນໄດ້ເບິ່ງນຳກັນ. ເອົາບາງໆເນາະ ບາງໆ. ຫຼັງຈາກທີ່ວ່າຕາເຮົາກໍແລ້ວແລ້ວເນາະ ທັງຄິ້ວທັງຕາແລ້ວ, ແຕ່ຕອນນີ້ຂາດບໍ່ໄດ້ເລີຍ ຄືເປັນບລັດຊ໌ອອນນັ້ນເອງເນາະ ທີ່ວ່າເຈນນີ້ຈະມາໃຊ້ເປັນມື້ນີ້ ກໍຈະເປັນສີອ່ອນໆເນາະ ໂຕນີ້ເນາະ, ໃຊ້ກັນສຳລັບຄົນທີ່ວ່າແຕ່ງໜ້າອ່ອນໆ ແລ້ວກໍສຳລັບສາວໆທີ່ວ່າແຕ່ງໜ້າໃສໆ ຟຸ້ງຟິ້ງ ຟຸ້ງຟິ້ງ. ເຮົາຈະປັດຂຶ້ນຈັ່ງຊີ້ເນາະ. ນີ້ ສຸດທ້າຍແລ້ວເນາະ ເຈນນີ້ຕ້ອງຂາດບໍ່ໄດ້ເລີຍ ເປັນລິບສະຕິກເນາະ, ເພາະວ່າໜ້າເຮົາເປະແລ້ວ ຕ້ອງຢ່າລືມຂາດລິບ. ແຕ່ວ່າມື້ນີ້ເຈນນີ້ເລືອກລິບໂຕນີ້ເລີຍ NYX ນັ້ນເອງເນາະ, ເຊິ່ງວ່າໂຕນີ້ຈະເປັນສີອ່ອນໆ ແລ້ວກະເປັນເບີ 15 ເນາະ, ເຊິ່ງວ່າໃຊ້ກັນກັບເຂົ້າຄອນເຊັບເຮົາເລີຍ ຄືແບບວ່າໃສໆ. ວ້າວເນາະ ຕອນນີ້ເຈນນີ້ກໍແຕ່ງໜ້າແລ້ວເປັນທີ່ຮຽບຮ້ອຍແລ້ວເນາະ. ຕໍ່ໄປເລີຍ ເຈນນີ້ຈະໄປແປງໂສມມາໃຫ້ເບິ່ງວ່າ ເຮົາຈະໄປງານບຸນນັ້ນ ເຮົາຈະຕ້ອງກຽມພ້ອມຫຍັງແດ່ ໄປກັນເລີຍ. ວ້າວເນາະ ຕອນນີ້ເຈນນີ້ກໍຖືວ່າແປງໂສມຕົວເອງມາເປັນທີ່ຮຽບຮ້ອຍແລ້ວ ທັງເສື້ອຜ້າໜ້າຜົມເນາະ, ເພາະວ່າໃນການສະໄຕແຕ່ງໜ້າຂອງເຈນນີ້ມື້ນີ້ຈະເປັນລຸກໃສໆ ພ້ອມໄປງານບຸນເດີ້. ຖ້າວ່າທ່ານຜູ້ຊົມທ່ານໃດທີ່ວ່າຕິດຕາມເຈນນີ້ໃນຕອນນີ້ເນາະ ຢາກເອົາວິທີການແຕ່ງໜ້າຂອງເຈນນີ້ໄປນຳໃຊ້ ກໍສາມາດຕິດຕາມ ແລ້ວກໍນຳໄປໃຊ້ໄດ້ເລີຍເນາະ. ຂໍຂອບໃຈ shopee.com ຫຼາຍໆ ທີ່ວ່າສົ່ງຜະລິດຕະພັນເຄື່ອງສຳອາງໃຫ້ເຈນນີ້ໄດ້ແຕ່ງໜ້າດ້ວຍຕົວເອງມື້ນີ້ເນາະ. ຖືວ່າໃຜທີ່ວ່າຕ້ອງການຢາກໄດ້ຜະລິດຕະພັນຂອງເພິ່ນ ກໍສາມາດເຂົ້າໄປຕິດຕາມທາງເວັບໄຊຂອງເພິ່ນໄດ້. ສຸດທ້າຍແລ້ວ ໃຜທີ່ວ່າມັກໃນຄລິບວິດີໂອຂອງເຈນນີ້ໃນມື້ນີ້ເນາະ ກໍຢ່າລືມວ່າໄປກົດໄລ ກົດແຊ ກົດ Subscribe ໃຫ້ເຈນນີ້ແດ່ ແລະ ຕິດຕາມເຈນນີ້ໃນຄລິບຕໍ່ໄປວ່າເຈນນີ້ຈະມາປ່ຽນລຸກຕົວເອງໃນແບບໃດ. ຕອນນີ້ເຈນນີ້ໄປກ່ອນເດີ້ ບາຍບາຍ.